ພີ່ນ້ອງມົ້ງນີ້ ສູເຈົ້າກອບກູ້ປະເທດມື້ໃດ? ເຈົ້າກໍເຂົ້າໃຈຄວາມລາວ ເຈົ້າກໍຂຽນເປັນເນາະ. ຂຽນໃຫ້ມັນດີໆ ເວົ້າດີໆ ຖາມດີໆ ເນາະ. ເຈົ້າກໍຂຽນພາສາລາວໄດ້ ຟັງພາສາລາວໄດ້ ໃຫ້ມັນເປັນມິດແດ່ກັບຄົນລາວຫັ້ນນະ. ເຈົ້າຊິຢູ່ຈອມພູຜູ້ດຽວບໍ່ເຈົ້າ? ປະເທດລາວໃດ ຄົນລາວໃດ ພະເຈົ້າແຜ່ນດິນລາວໃດ ຮັບຮູ້ວ່າໃຫ້ພີ່ນ້ອງມົ້ງເຂົ້າຢູ່ປະເທດລາວນະ. 18 ຕະກຸນພວກເຈົ້ານະ ມາຢູ່ປະເທດລາວນັ້ນ ຄວນຮູ້ບຸນຄຸນພະອົງ. ເຂົ້າໃຈແລ້ວບໍ່? ຫຼືພວກເຈົ້າບໍ່ຮູ້ຈັກວ່າປະເທດລາວນີ້ເປັນປະເທດໃຜ? ມົ້ງນະແຕກມາແຕ່ເມືອງຈີນເດີພີ່ນ້ອງ. ແຕ່ຄົນລາວຍັງໃຈກວ້າງ ໃຫ້ພວກເຈົ້າຢູ່ນຳພູນຳຜາ ໃຫ້ພວກເຈົ້າຫາຢູ່ຫາກິນນັ້ນນະ. ພວກເຈົ້າຄວນຮູ້ບຸນຄຸນຄົນລາວເດີ. ແຕກມາແຕ່ເມືອງຈີນພວກນີ້ນະ. ປະເທດເຂົາຢູ່ຈີນພຸ້ນ ແຕ່ເຂົາຢູ່ບໍ່ໄດ້ ເພາະວ່າເຂົາຕໍ່ຕ້ານລັດຖະບານຈີນພວກນີ້ນະ. ມາຕອນນີ້ນັ້ນ ດູຖູກຄົນລາວຫວາ? ຢ່າຊິໃຫ້ເວົ້າໄດ໋ ຢ່າຊິໃຫ້ຕອບໄດ໋ເດີ ຢ່າໃຫ້ຕອບໄດ໋ເດີ. ແນວໃດເຈົ້າກໍເປັນ minority ແນວໃດເຈົ້າກໍເປັນຄົນທີ່ມາອາໄສ. ຫຼືຢາກເກັ່ງຫຼາຍບໍ່? ມາຢູ່ອາເມລິກາຢາກເກັ່ງຫຼາຍບໍ່? ເຈົ້າມາຢູ່ອາເມລິກາ ເຈົ້າກໍມາຢູ່ປະເທດເຂົາຄືເກົ່າ. ເຈົ້າມາຢູ່ລາວ ເຈົ້າກໍຢູ່ປະເທດເຂົາຄືເກົ່າ. ເຈົ້າຊິຢູ່ໃນໃສກໍຕາມ ເຈົ້າຢ່າຫຼົງໂຕເອງ. ເຈົ້າຕ້ອງຮູ້ບຸນຄຸນ. ເຈົ້າຕ້ອງຍອມຮັບຄວາມຈິງ. ດັ່ງນັ້ນ ພີ່ນ້ອງມົ້ງຕ້ອງຟັງຄວາມເດີ ຟັງລຸງເວົ້າເດີ. ຢ່າຝືນອີກ ຢ່າດູຖູກອີກ ຢ່າຢຽດຫຍາມອີກ. ຖ້າຄົນລາວເຂົາເອົາຄືນນະ ຢູ່ຍາກເດ້. ບໍ່ແມ່ນເຈົ້າຊິເກັ່ງຝ່າຍດຽວເດ້ ຄົນລາວທັງປະເທດໄດ້ລຸມໃສ່ນະ. ຕ້ອງຟັງ ຂ້າພະເຈົ້າເຄີຍເຕືອນພີ່ນ້ອງມົ້ງແລ້ວຄັ້ງໜຶ່ງນະ. ນາຍພົນວັງປາວລາວກໍຍັງບໍ່ໄດ້ເຮັດເດ້ ຂະໜາດລາວເປັນຜູ້ນຳ 18 ກຸ່ມເດ້ ລາວຍັງບໍ່ກ້າເວົ້າໄດ໋ ຊິມາດູຖູກພະເຈົ້າແຜ່ນດິນ ຊິມາດູຖູກຄົນລາວ ບໍ່ມີເດີ. ພວກເຈົ້າຢ່າຈອງຫອງເດີ ຂ້ອຍຊິບອກໃຫ້ເດີ ຢ່າຈອງຫອງ. ມີຄວາມຮູ້ໃນອາເມລິກາກໍເອົາໄວ້ເຮັດວຽກ ເອົາໄວ້ປະກອບສ່ວນກັນ ເອົາໄວ້ຮ່ວມມືກັນ. ບໍ່ມີແຕ່ຄົນມົ້ງດອກມີຄວາມຮູ້ນັ້ນ ເຂົາມີຄວາມຮູ້ກັນເບິດທຸກຄົນ. ຢ່າຈອງຫອງຄືບັກຕູລໍເດີ. ດຽວນີ້ມັນໃສ່ຕູ້ຫຼາຍ ດຽວນີ້ນະ. ມັນເປັນລາວແດງແລ້ວ ບັກຕູ້ຫຼາຍຫັ້ນນະ ໃຜກໍຮູ້ຈັກແລ້ວບາດນີ້ນະ ນະ. ເອົາລະພີ່ນ້ອງ ໃນເມື່ອວ່າຄຳຖາມວ່າເປັນຫຍັງລາຊະວົງຈັ່ງຫາກໍອອກມາ ເພິ່ນເຮັດຫຍັງຢູ່? ເພິ່ນຢູ່ໃນຖ້ຳບໍ ວ່າຊັ້ນ. ເພິ່ນເປັນຫຍັງບໍ່ອອກມາ? ກໍຄືກັນກັບຂ້າພະເຈົ້າເວົ້ານັ້ນແຫຼະ. ຂ້າພະເຈົ້ານີ້ກໍເປັນຄົນໜຶ່ງແຫຼະ ທີ່ສະໜັບສະໜູນເພິ່ນນັ້ນ. ຍາມໃດກໍສະໜັບສະໜູນ ເອົາຫົວແລ່ນຕາມຕີນ ຄັນເພິ່ນມານັ້ນ. ເພາະວ່າເຮົາຕ້ອງການເດ້ ເຮົາຕ້ອງການບ້ານເມືອງເດ້ ເຮົາມີຄວາມຈຳເປັນຈະຕ້ອງລວມຕົວກັນເດ້. ຄວາມຄຽດ ຄວາມຂັດຂ້ອງໝອງໃຈສ່ວນຕົວຖິ້ມໄວ້ຫຼັງ ປະໄວ້ເບື້ອງຫຼັງ. ໄອເດຍຂອງໂຕເອງປະໄວ້ເບື້ອງຫຼັງ. ຕ້ອງເອົາແນວຄິດສ່ວນລວມກ່ອນ. ໃນເມື່ອເຂົາຊິໄປບໍ່ລອດ ເຂົາກໍເອົາເຈົ້າເອົາຫຍັງມາໂປຣໂມດຢູ່ລາວ ແຕ່ເຂົາເອົາເຈົ້າແດງເດ້. ຖາມວ່າເຈົ້າແດງນະມີຫົວໃຈບໍ່? ລາວແດງມັນເຕະອ້າຍໄປຢູ່ນິວຊີແລນ. ລາວແດງມັນຂ້າອ້າຍກົກຖິ້ມ. ແກວສັ່ງຂ້າອ້າຍກົກ ລູກຊາຍກົກຂອງສຸພັນນະວົງ. ແກວສັ່ງຂ້ານ້ອງສາວຂອງລູກສາວຫຼ້າຂອງສຸພັນນະວົງ. ແກວເຕະລູກຊາຍສຸພັນນະວົງໄປຢູ່ນິວຊີແລນ. ເຫັນບໍ່? ດຽວນີ້ມາແຕ່ງຕັ້ງນ້ອງຊາຍເປັນລັດຖະມົນຕີ. ແລ້ວແຕ່ງຕັ້ງຊິເປັນນາຍົກອີກບໍ່? ນີ້ ຢູ່ບ່ອນນີ້ ເຂົາຮູ້ວ່າໄປບໍ່ລອດແລ້ວ. ແຕ່ວ່າຄົນຂອງສຸພັນນະວົງທີ່ຢູ່ໃນປະເທດນັ້ນ ພ້ອມປະຊາທິປະໄຕໄດ໋ ພ້ອມພວກເຮົາໄດ໋ພີ່ນ້ອງ. ຕອບກູແດ່ ສູເຈົ້າຊິກອບກູ້ປະເທດໃດມື້ໃດ? ອ້າວ ບໍ່ໄດ້ຍິນບໍ່? ຫູແຕກບໍ່ໄດ້ຍິນບໍ່? ເວົ້າຢູ່ນີ້ນະ. ເວົ້າຢູ່ຍັງບໍ່ເຂົ້າໃຈຫວາ? ບໍ່ເຂົ້າໃຈພາສາລາວຫວາ? ມຶງໄປຢູ່ໃນຖ້ຳໃສມານີ້ນະ? ກໍຍັງບອກວ່າກຳລັງເຄື່ອນໄຫວຢູ່, ກຳລັງຮຽກຮ້ອງໃຫ້ເຕົ້າໂຮມກັນຢູ່. ມັນຊິຕອບກູແດ່ ສູເຈົ້າຊິກອບກູ້ປະເທດມື້ໃດວ່າຊັ້ນ. ບໍ່ເຫັນວ່າເວົ້ານີ້ນະ. ດັ່ງນັ້ນແຫຼະພີ່ນ້ອງ, ໃນເມື່ອພະອົງທັງສອງພະອົງອອກມາແລ້ວ, ຖ້າຄົນລາວໃນຝຣັ່ງເສດ, ຄົນລາວໃນຝຣັ່ງເສດ 300,000 ກວ່າຄົນ ລວມມືກັນ, ບໍ່ໄດ້ເຮັດຫຍັງ, ບໍ່ໄດ້ຕີເສິກພໍບາດພີ່ນ້ອງ, ລວມມືກັນ, ລັດຖະບານຝຣັ່ງເສດຍອມຮັບຄວາມຈິງໂລດ. 300,000 ຄົນນັ້ນຢູ່ພາຍໃຕ້ການນຳພາຂອງລາຊະວົງລ້ານຊ້າງຫົ່ມຂາວ. ລັດຖະບານຝຣັ່ງເສດນີ້ເຊີນເລີຍທັນທີໂລດ, ເຊື່ອໂລດພີ່ນ້ອງ. ຂະໜາດຄົນຢູເຄຣນນະ ຈັກແສນຄົນຢູ່ໃນຝຣັ່ງຫັ້ນນະ, ເຮັດເສິກກັບຣັດເຊຍນະ, ຝຣັ່ງເສດຕ້ອງທຸ່ມໝົດຕົວໄປຊ່ອຍ. ເຫັນບໍ່? ສາມາດ influencer le président Macron, le premier ministre Bayrou ເຫັນບໍ່? ສາມາດພີ່ນ້ອງ, ສາມາດ influencer ລັດຖະມົນຕີປ້ອງກັນປະເທດ. ຖ້າຄົນລວມກັນເວົ້າຄວາມຈິງ, ຄົນລາວໃນຝຣັ່ງເສດຕ້ອງການຄວາມຈິງ, ຕ້ອງການປະຊາທິປະໄຕ, ຕ້ອງການເສລີພາບ, ຕ້ອງການລາວໂຮມລາວ, ຕ້ອງການປະເທດລາວພັດທະນາ. ຝຣັ່ງເສດເຂົາບໍ່ສາມາດປະໄດ້ເດ້. ສະບາຍດີພີ່ນ້ອງອີສານຈາກຂອນແກ່ນເນາະ JP ສະຫວັດດີຄັບ. ນີ້ແຫຼະພີ່ນ້ອງ, ພີ່ນ້ອງຕ້ອງເຂົ້າໃຈວ່າ ຄົນລາວໃນຝຣັ່ງເສດ 300,000 ຄົນ, ຄົນລາວໃນອາເມລິກາເກືອບ 800,000 ຄົນ, ເປັນພະລັງຫຼືບໍ່ເປັນ? ມີພະລັງຫຼືບໍ່? ພະລັງດ້ານການເງິນ, ພະລັງດ້ານຄວາມໜ້າເຊື່ອຖື, ພະລັງທາງດ້ານການເມືອງ, ພະລັງມວນຊົນ. ຂະໜາດປະເທດໄທນະ ຄົນໝື່ນກວ່າຄົນ, 20,000 ຄົນ ອອກປະທ້ວງ, ອອກຕໍ່ວ່າຕໍ່ຂານ, ອອກຮຽກຮ້ອງ, ສະເທືອນເຖິງນາຍົກຂອງປະເທດໄທ. ສະເທືອນໃດ໋. ເຫັນບໍ່ລະ? ດັ່ງນັ້ນພີ່ນ້ອງ, ກະແສຂອງຄົນລາວໃນຝຣັ່ງເສດຕ້ອງເປັນໜຶ່ງດຽວ. L'unité, c'est la force. ໂຮມກັນເຮົາຢູ່ເດ້. L'unité, c'est la force. ເຫັນບໍ່ລະ? ໃຫ້ມັນເຂັ້ມແຂງ. ໃນເມື່ອຝຣັ່ງເສດເປັນເບສແລ້ວ, ຄົນມີຄວາມຮູ້ຄວາມຫຼັກ, ຝຣັ່ງເສດເປັນຖານຂອງຄົນລາວແລ້ວ, ຮຽກຮ້ອງເສລີພາບ ແລະ ປະຊາທິປະໄຕ, ລັດຖະບານລາວຊິໄປທາງໃດ? ໄມ່ກ່ຽວ ທາດາ ໄມ່ກ່ຽວ. ອົບພະຍົບຕາເວັນອອກກາງ, ແຕ່ລາວນີ້ ຝຣັ່ງເສດເປັນໜີ້ບຸນຄຸນນະ. ຢ່າລືມນະ, ລັດຖະບານຝຣັ່ງເສດຂຽນໄວ້ຄັກແນ່. ຖາມຍາລຸງໂພເບິ່ງ, ຝຣັ່ງເສດນີ້ຂຽນໄວ້ຄັກແນ່. ແຕ່ເຖິງເວລາເຂົາປະຕິບັດ, ເຂົາປະຕິບັດໄດ໋. ກັບຂະເໝນກໍເປັນພັນທະມິດຂອງເຂົາ. ເຫັນບໍ່ລະ? ຖ້າເປັນຂະເໝນທີ່ເປັນປະຊາທິປະໄຕນີ້ ຝຣັ່ງເສດສະໜັບສະໜູນເດ້. ມີພະລັງແນ່ນອນແມ່ນບໍ່ລະ? ເອົາ ເຊື່ອແລ້ວ, ຝຣັ່ງເສດມີພະລັງແນ່ນອນ. ຖ້າລວມລາຊະວົງເພິ່ນຕີງໄປທາງໃດກໍເປັນທາງນັ້ນ, ເປັນໜຶ່ງດຽວກັນເບິດ, ບໍ່ຕ້ອງໄປເຮັດຫຍັງດອກ. ບໍ່ໄດ້ໄປເຮັດຫຍັງ, ແຄ່ລວມຕົວກັນສະໜັບສະໜູນນະ, ເປັນສຽງດຽວ, ມີຜົນທາງການເມືອງແນ່ນອນ. ແລ້ວຄົນລາວໃນອາເມລິກາເດ້ລະ, ຖ້າລວມຕົວກັນຢູ່ພາຍໃຕ້ຂອງພະອົງນີ້ນະ, ຍິ່ງມີພະລັງ. 800,000 ຄົນໃນອາເມລິກາ, ແສນກວ່າຄົນໃນການາດາ. ປາດຕິໂທ ພີ່ນ້ອງ, ທົ່ວໂລກນີ້ນະ, ກະແສຂອງຄົນລາວແນ່ນອນ. ແນ່ນອນ, ຕ້ອງແກ້ໄຂແນ່ນອນ. ຂະໜາດຂ້າພະເຈົ້າປະຊາຊົນຢູ່ນີ້ບໍ່ໄດ້ຫຼາຍນະ, ໄປຫາລັດຖະບານເຂົາວ່າ ເຮົາຢາກຫາທາງອອກ, ຢາກຫາທາງລົງໃຫ້ປະເທດ, ຢາກໃຫ້ຄົນລາວນີ້ມີປະຊາທິປະໄຕ, ເຂົາຍັງຊິສະໜັບສະໜູນເດ້. ຍັງຂຽນໜັງສືມາບອກ, ຂ້ອຍສາມາດເຂົ້າໄປຕໍ່ລອງໄດ້, ສາມາດກົດດັນໄດ້, ແຕ່ຄົນລາວເຈົ້າຕ້ອງເປັນເອກະພາບ, ເຂົາບອກ. ບໍ່ເປັນຫຍັງທ່ານເຄຊີ, ຂ້າພະເຈົ້າປາກກະບອກສຽງນີ້ນະ, ຖ້າຄົນລາວໃນຝຣັ່ງເສດສະໜັບສະໜູນ ໃຫ້ຂ້າພະເຈົ້າເປັນຜູ້ສື່ສານແທນລາຊະວົງ ເພື່ອເພິ່ນເຄື່ອນໄຫວໄປໃສມາໃສ. ຂ້າພະເຈົ້າກໍເວົ້າໄດ້ ມັນບໍ່ໄດ້ມີບັນຫາຫຍັງ. ຂ້າພະເຈົ້າພ້ອມແລ້ວ. ຖ້າໃນຝຣັ່ງເສດກໍຍັງມີຢູ່ເດ້. ເຫັນບໍ່? ສົ່ງຂ່າວມາໃຫ້ຂ້າພະເຈົ້າ ຂ້າພະເຈົ້າກໍບອກໄດ້. ມັນບໍ່ໄດ້ເປັນຫຍັງອັນນີ້ພີ່ນ້ອງ. ຊິມີມວນຊົນ ບໍ່ມີມວນຊົນ ບໍ່ມາສະໜັບສະໜູນໃຫ້ເພິ່ນ ມັນກໍເປັນພະລັງໂລດ. ຝຣັ່ງເສດເຄີຍຊ່ອຍລາວມາຢູ່ແລ້ວ. ດັ່ງນັ້ນເຂົາມີພັນທະ ເຂົາມີພັນທະ. ສະບາຍດີອຳພົນ. ມັນບໍ່ໄດ້ມີບັນຫາຫຍັງ ຄັນລາຊະວົງເພິ່ນໂຮມນະ ມັນງ່າຍ. ເພິ່ນໄປທາງໃດ ລັດຖະບານເຂົາຮັບຕ້ອນ ຄົນລາວກໍແລ່ນນຳໂລດ. ຄົນລາວມັກຫຍັງ? ມັກບ່ອນວ່າລັດຖະບານປະເທດນັ້ນສະໜັບສະໜູນ. ງ່າຍໆ ບໍ່ຕ້ອງໄປຫາເຮືອນນັ້ນເຮືອນນີ້ວ່າ ມາພ້ອມຂ້ອຍເດີ. No, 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 no. ເພິ່ນໄປຫາລັດຖະບານຝຣັ່ງເສດຫັ້ນນະ ຫາລັດຖະບານການາດາ ຫາລັດຖະບານອາເມລິກາ. ຖ້າລັດຖະບານເຂົາສະໜັບສະໜູນແລ້ວນະ ຄົນລາວແລ່ນນຳເບິດ ພີ່ນ້ອງເອີຍ ແລ່ນນຳເບິດ ແລ່ນນຳກົ້ນອ້ອຍຕ້ອຍ. ບາງຄົນນະ ຊິກາບຮອດຕີນ ຂ້າພະເຈົ້າເຫັນນະ ຂົ່ມຫົວໄວ້ກໍບໍ່ຢູ່ ຍອມນົບ. ເຂົາມັກເປັນແບບນີ້ ຄົນລາວຫັ້ນນະ. ຂ້າພະເຈົ້າເຫັນກັບຕາແລ້ວອັນນີ້ນະ. ຖ້າຫາກວ່າຕ່າງປະເທດເຂົາສະໜັບສະໜູນນະ ພວກນີ້ນະ ຊຸກຫົວໄວ້ກໍບໍ່ຢູ່ ພີ່ນ້ອງ. ນັ້ນແຫຼະ ທັດຕະລາ ຂ້າພະເຈົ້າເຫັນຫົນທາງອອກ. ຂ້າພະເຈົ້າເຫັນທາງອອກ. ທາງອອກມັນງ່າຍທີ່ສຸດ. ຄົນລາວບໍ່ຕ້ອງເຮັດຫຍັງ ແຕ່ວ່າເຫັນດີນຳ. ບອກລູກບອກຫຼານ ບອກເຖິງລູກເຖິງເຫຼນເຖິງຫຼານ ໃຫ້ເຫັນດີນຳ ສະໜັບສະໜູນ ບົດບາດຂອງພະອົງສະຫງ່າງາມທັນທີ. ເພິ່ນເວົ້າວ່າເພັດຕົກຕົມ ກໍຍັງເປັນເພັດຢູ່ຄືເກົ່າ, ຄຳຕົກຕົມກໍຍັງເປັນຄຳຢູ່ຄືເກົ່າເດີພີ່ນ້ອງເດີ. ລາຊະວົງຕົກຕ່ຳ ກໍເປັນພຽງຊົ່ວໄລຍະຊົ່ວຄາວ, ຊົ່ວຊ້າງພັບຫູ ຊົ່ວງູແລບລີ້ນ 50 ປີ. ປະເທດເຢຍລະມັນຖືກຣັດເຊຍຄອບງຳມາ 70 ປີ, ປ່ຽນແປງອອກເປັນປະຊາທິປະໄຕໄດ້, ບໍ່ໄດ້ລົບກັນເພາະລູກ, ລູກປືນບໍ່ໄດ້ຍິງເພາະລູກ, ມີແຕ່ຄ້ອນຂອງປະຊາຊົນທຸບກຳແພງລົງເທົ່ານັ້ນ. ເຫັນແລ້ວບໍ່? ຄ້ອນຕີຂອງປະຊາຊົນທຸບກຳແພງລົງ. ສິ່ງທີ່ມັນກີດກັນປະຊາຊົນ, ຄົນເຢຍລະມັນເຂົາປ່ຽນໃຈ. ຖາມວ່າຄົນລາວປ່ຽນໃຈໄດ້ບໍ່? ຍອມຮັບຄວາມຈິງໄດ້ບໍ່ຄົນລາວ? ໄດ້. ເປັນຫຍັງຊິບໍ່ໄດ້? ຂ້າພະເຈົ້າເຊື່ອວ່າໄດ້ເດ້. It's possible. It's possible. C'est possible ແມ່ນບໍ່? ເປັນໄປໄດ້ແມ່ນບໍ່? ແມ່ນ. ແລ່ນຫົວຕຳກັນແມ່ນບໍ່? ແມ່ນ. ມັນສະຫງ່າງາມຢູ່ແລ້ວ, ພຽງແຕ່ວ່າເຈົ້າເປັນເພັດ ເຈົ້າບໍ່ໄດ້ເອົາຂຶ້ນມາເຈລະໄນ. On voudrait bouger le haut placé, il faut faire ça intelligent. Yes. Avec la sagesse, avec la connaissance, avec le savoir-faire. ເຫັນບໍ່ລະ? Avec une expérience. ເຫັນບໍ່ລະ? ຄວາມປະສົບການຄືຂ້າພະເຈົ້າເວົ້ານັ້ນແຫຼະ, ຂ້າພະເຈົ້າແຖວນັ້ນ 40 ປີ, ຄວາມຮູ້ຄວາມລອບຄອບກໍບໍ່ມີ, ມີຄວາມຮູ້ແຕ່ບໍ່ມີຄວາມລອບຄອບ ພີ່ນ້ອງ. ຖືກເຂົາລົງ, ຖືກເຂົາຈັດການໄດ້. ເຂົາພຽງແຕ່ວ່າເຂົາຂຽນໜັງສືມາປົດຂ້າພະເຈົ້າອອກເນາະ. ເທົ່ານັ້ນເຂົາເຮັດ, ເຂົາໃຊ້ຄວາມແຕກແຍກ. ຄັນແມ່ນຂ້າພະເຈົ້າມີປະສົບການຄືຄູ່ມື້ນີ້, ໂອ້ຍ ມັນກໍບໍ່ເປັນແນວນີ້ແຫຼະເນາະ. ເຫັນຈັ່ງຊັ້ນ ຂ້າພະເຈົ້າບິນໄປຝຣັ່ງເສດໂລດກໍໄດ້ຄາວນັ້ນນະ. ແຕ່ຂ້າພະເຈົ້າພັດ ຄັນບໍ່ມັກເຮົາກໍເຊົາຕິ ມັນລົດຕົກເຂົ້າທ່າເຂົາເລີຍ, ມັນເຂົ້າລັອກທັນທີ. ດັ່ງນັ້ນພີ່ນ້ອງ ດຽວນີ້ເຮົາມີປະສົບການແລ້ວ, ເຮົາສຸກງອມແລ້ວຄູ່ມື້ນີ້, ແຕກຕ່າງກັນໃດ໋. ແຕ່ກ່ອນນະ ຂ້າພະເຈົ້າ